ສະບາຍດີທ່ານຜູ້ຊົມ. ເຕັກນິກຈັ່ງແມ່ນພັດທະນາໄວຫຼາຍ, ຫຸ່ນຍົນຂີ່ລົດຖີບໄດ້ແລ້ວ. ຫວ່າງມໍ່ໆນີ້, ວິສາຫະກິດວິທະຍາສາດເຕັກໂນໂລຊີຂອງຈີນ ໄດ້ຄົ້ນຄວ້າຜະລິດຫຸ່ນຍົນທີ່ສາມາດຂີ່ລົດຖີບໄດ້ຢ່າງສຳເລັດຜົນ, ເຊິ່ງເປັນຂີດໝາຍສະແດງໃຫ້ເຫັນວ່າ ເຕັກໂນໂລຊີປັນຍາປະດິດ ແລະ ການຄວບຄຸມການເຄື່ອນໄຫວ ໄດ້ຮັບການບຸກທະລຸອັນສຳຄັນ. ຫຸ່ນຍົນຊະນິດນີ້ສາມາດນຳໃຊ້ເຊັນເຊີທີ່ມີຄວາມແມ່ນຢຳສູງ ແລະ ການຮຽນຮູ້ຢ່າງເລິກເຊິ່ງ ມາຮັກສາຄວາມດຸ່ນດ່ຽງແບບອັດຕະໂນມັດໄດ້, ຍັງສາມາດວາງແຜນການເດີນທາງ ແລະ ປັບຕົວເຂົ້າກັບພື້ນທີ່ສະຫຼັບຊັບຊ້ອນໄດ້. ຮູບແບບການຂັບເຄື່ອນດ້ວຍສອງຂາ ໄດ້ລຶບລ້າງຂໍ້ຈຳກັດຂອງຫຸ່ນຍົນທີ່ມີລໍ້ແບບດັ້ງເດີມ. ເຕັກໂນໂລຊີໃໝ່ນີ້ຈະເປີດໂລກໃໝ່ໄປສູ່ການນຳໃຊ້ຫຸ່ນຍົນບໍລິການ ຕັ້ງແຕ່ການຜະລິດອຸດສາຫະກຳ ເຖິງການຊ່ວຍເຫຼືອໄພພິບັດ. ອຸດສາຫະກຳຫຸ່ນຍົນຂອງຈີນກຳລັງປ່ຽນຈາກການແລ່ນຕາມກົ້ນຄົນອື່ນ ມາເປັນການແລ່ນຄຽງບ່າກັບຄົນອື່ນ, ໄດ້ສະແດງໃຫ້ເຫັນຄວາມເຂັ້ມແຂງດ້ານການປະດິດສ້າງຂອງຈີນ ໃນຂົງເຂດວິທີປະມວນແກນກາງ ແລະ ການຜະລິດທີ່ມີຄວາມລະອຽດສູງ. ນີ້ບໍ່ພຽງແຕ່ເປັນການບຸກທະລຸດ້ານເຕັກໂນໂລຊີເທົ່ານັ້ນ, ຍິ່ງໄດ້ສະແດງໃຫ້ເຫັນວ່າ ລະບົບການຜະລິດດ້ານອັດສະລິຍະຂອງຈີນໄດ້ນັບມື້ນັບສົມບູນຂຶ້ນ, ເຊິ່ງອາດຈະປ່ຽນແປງຮູບແບບການຮ່ວມງານລະຫວ່າງມະນຸດກັບເຄື່ອງຈັກໃນອະນາຄົດ. ຫຸ່ນຍົນຊະນິດນີ້ມີຮູບຮ່າງຄືແນວໃດ? ພວກເຮົາມາເບິ່ງນຳກັນ.